ນີ້ດຳນາ ແຕ່ວ່າໃຊ້ແຮງງານຫຼາຍ ມີຄົນຫຼາຍເນາະ ວຽກຫຼາຍ ອັນນີ້ແພງ ແຕ່ວ່າວິທີໃໝ່ນາຍວດແຮງ ໃຊ້ແຮງງານໜ້ອຍ ບາງທີຄົນດຽວ ບາງທີສອງຄົນ ເຂົ້າໃຈ? ມີວິທີໃໝ່ຢູ່ລາວ 2012 2013 Asia Project. ນາຍວດ ພາສາອັງກິດ DSR ອັນນີ້ດີ ປະຢັດແຮງງານ ປະຢັດເງິນ and ປະຢັດນ້ຳ ອັນນີ້ດີ. ແຕ່ວ່າມີບັນຫາໜຶ່ງ ບໍ່ມີນ້ຳ ມີຫຍ້າຫຼາຍ ອັນນີ້ຂາວ ແຕ່ວ່າມີຫຍ້າຫຼາຍ ມີຫຍ້າ ບໍ່ມີຍຸງ ມີຄົນຫຼາຍຄວບຄຸມຫຍ້າ increase ແຮງງານຫຼາຍ increase labor ແຕ່ວ່າຊາວນາ ມີເມຍຂອງຊາວນາເສົ້າໃຈເນາະ. New word ພາສາລາວ ແຫຼ່ງແກ່ນຫຍ້າ Weed Seed Bank ພາສາອັງກິດ. ປີນີ້ມີຫຍ້າໜຸ່ມ ບາງທີ 40,000 ຫຍ້າ ໄດ້ດິນ so ປີໜ້າມີຫຍ້າຫຼາຍ ບາງທີມີໜຸ່ມຫຍ້າ ມີ 40,000 ການ ໄປດິນ ຫຍ້າສາມາດແປວ່າ ປີໜ້າ ໂອ້ ບໍ່ດີ ບໍ່ດີຫຼາຍ ແຕ່ວ່າຄືຫຍ້າຈະມີແບບວ່າແກ່ນຢູ່ໃນຫຍ້າ ແບບຫຍ້າທີ່ແບບວ່າຫຍ້າເສດ ຫຼືວ່າຫຍ້າທີ່ບໍ່ເປັນປະໂຫຍດເນາະ ມັນຈະມີ ພາສາລາວເອີ້ນວັດຊະພືດ ແມ່ນ ວັດຊະພືດ ແລ້ວກໍສາມາດໄປກໍ່ໃຫ້ເກີດຫຍ້າແບບເສຍຫຼາຍຂຶ້ນ. ບໍ່ເປັນຫຍັງ ມີໄຖດິນສອງເທື່ອ ໄຖດິນໄດ້ 7 ມື້ 10 ມື້ ໄຖດິນສອງເທື່ອ and ອາກາດດີ. And field selection is very important for ນາຍວດ. ນາໂນນບໍ່ໄດ້ ບໍ່ມີນ້ຳ ມີຫຍ້າຫຼາຍ ແຕ່ວ່ານາການໄດ້ ດີຫຼາຍ ນາລຸມ ບໍ່ຮູ້ ບາງທີນ້ຳຖ້ວມ ບໍ່ດີ ບາງທີບໍ່ແມ່ນນ້ຳຖ້ວມ ບໍ່ເປັນຫຍັງ ດີ. ສຳຄັນທີ່ຈະຄວບຄຸມແບບວ່າ ການແບບການເຕີບໂຕຂອງຫຍ້າ ຫຍ້າເສຍ ຫຍ້າດີ. So ວິທີໜຶ່ງ ໃສ່ປຸຍພ້ອມກັບເຂົ້າ ປຸຍຂີ້ຄ້ານ ທີ່ phosphorus does not move in the soil. So ໃສ່ປຸຍ ເຂົ້າເອົາ ໃສ່ປຸຍພ້ອມເຂົ້າເອົາ ແຕ່ວ່າຫວ່ານປຸຍ ເຂົ້າບໍ່ເອົາ ບໍ່ໄດ້. ປີແລ້ວ 2019 ຝົນບໍ່ຕົກເນາະ ເດືອນ 5 ເດືອນ 6 ເດືອນ 7 ຝົນບໍ່ຕົກ ແຮງ. ນີ້ ຕັດຫຍ້າ ຕັດແລ້ວ. ແມ່ນ ເຮົາຈະມີການເຂົ້າເຖິງສານອາຫານ ແລະກະວິຕາມິນ ແລະກະນ້ຳທີ່ຢູ່ໃນດິນ. ອັນນີ້ເຂົ້າແຖວ 20 ເຊັນຕີແມັດ, ອັນນີ້ 14 ເຊັນຕີແມັດ, ອັນນີ້ 5 ເຊັນຕີແມັດ, ອັນນີ້ 20 ເຊັນຕີແມັດ. So ຕັດຫຍ້າ ບໍ່ແມ່ນຕັດເຂົ້າ. ຕໍ່ວິດີໂອ ທຸກຄົນ ບໍ່ໄດ້ຄືກັນ. ບໍ່ເປັນຫຍັງ. ອັນນີ້ເຂົ້ານາຫວ່ານ ຕັດຫຍ້າ ຕັດເຂົ້າ ເຂົ້າ grow back ແຕ່ວ່າຫຍ້າປຸບຄືກັນ. ໂອ້ ບໍ່ດີ. ຕັດຫຍ້າ ບໍ່ແມ່ນຕັດເຂົ້າ.